ສະບາຍດີ, ຂ້າພະເຈົ້າອ້າຍອາເນາະ, ຊ່າງແຕ່ງໜ້າຂອງຮ້ານແພັດຕີ້ເສີມຄວາມງາມ. ມື້ນີ້ທີ່ຈະມາເຮັດ ທີ່ເຮັດດັງນີ້ກໍຍ້ອນວ່າບໍ່ພໍໃຈໃນດັງເກົ່າ, ເພາະວ່າດັງເກົ່າຂອງອ້າຍມັນອຽງເນາະ, ແລ້ວກະເຮັດໃຫ້ແບບວ່າເວລາເບິ່ງຂ້າງໜ້າແລ້ວມັນບໍ່ລຽວ. ແຕ່ກະໄດ້ມາປຶກສາທີ່ໂຮງພະຍາບານກະມົນ ຄືໄດ້ເຂົ້າພົບກັບທ່ານໝໍກະມົນເນາະ, ທ່ານໝໍກະມົນກະເພິ່ນໄດ້ແນະນຳ ແລ້ວກະຫຼາຍຢ່າງ ແລ້ວກະໄດ້ລົງມືເຮັດໃຫ້ ຮູ້ສຶກວ່າເວລາເຮັດແລ້ວບໍ່ຮູ້ສຶກເຈັບປວດຫຍັງຫຼາຍ, ເພາະວ່າອັນນີ້ຄືທີ່ເຫັນສະພາບອ້າຍອາຕອນນີ້ ຄືແມ່ນຫາຍໄດ້ອອກມາຈາກຫ້ອງຜ່າຕັດເນາະ, ແລ້ວກໍມາເວົ້າມາລົມກັບອັນທຸກຄົນເລີຍ. ກໍຄືມືໝໍຈະເບົາຫຼາຍ ແລ້ວກະສະຖານທີ່ໂຮງພະຍາບານນີ້ກໍແບບວ່າທຽບເທົ່າກັບໂຮງແຮມສີ່ດາວເລີຍ, ແບບທຸກຢ່າງສະອາດ ແລ້ວກະມີຫ້ອງພັກຢູ່ນີ້ພ້ອມ, ໝໍທຸກຢ່າງເທກແຄດີໝົດທຸກຢ່າງ, ເປັນໂຮງພະຍາບານມາດຕະຖານໂລກເລີຍເນາະ. ຄືທ່ານໝໍເພິ່ນກະໄດ້ຮັບຕິດທັອບວ່າເປັນທ່ານໝໍທີ່ວ່າຊ່ຽວຊານກ່ຽວກັບໜ້າ, ກ່ຽວກັບການຕົບແຕ່ງ, ຄືກ່ຽວກັບການເສີມດັງນີ້ກະແມ່ນວ່າທ່ານໝໍກະໄດ້ຊື່ສຽງໂຕນີ້ມາດີຫຼາຍ, ແລະ ຜູ້ໃດທີ່ສົນໃຈເນາະ ທີ່ຢາກຈະມາເຮັດດັງ ຫຼື ຜູ້ໃດທີ່ເຮັດດັງໄປແລ້ວ ແຕ່ຍັງບໍ່ພໍໃຈວ່າດັງຂອງຕົວເອງນັ້ນມັນເປັນຈັ່ງໃດ ກະເຂົ້າມາປຶກສານຳທ່ານໝໍໄດ້ ຫຼືວ່າປຶກສານຳໂຮງໝໍກະມົນໄດ້ເນາະ. ເພາະວ່າຢູ່ນີ້ແມ່ນເຮັດທຸກຢ່າງ, ມີສັນຍະກຳຮູບຮ່າງ, ສັນຍະກຳແປງເພດ, ສັນຍະກຳເຮັດໜ້າລຽວ, ເຮັດທຸກຢ່າງທີ່ຕ້ອງການຢາກໃຫ້ງາມ, ຢູ່ນີ້ມີຄົບໝົດເລີຍ. ດູດໄຂມັນບໍ່, ໄຂມັນໜ້າທ້ອງ, ໄຂມັນຕົ້ນແຂນຕົ້ນຂາ, ເຮັດໜ້າລຽວ, ຕາສອງຊັ້ນ, ທຸກຢ່າງຢູ່ນີ້ຄົບເປະໝົດເລີຍ, ທຸກຢ່າງຄືຄົບວົງຈອນເລີຍ, ເວົ້າງ່າຍໆວ່າຄົບວົງຈອນເນາະ. ຄືຜູ້ຍິງ, ທ່ານຍິງ, ທ່ານຊາຍ ຫຼືວ່າໄວລຸ້ນທີ່ຢາກສັນຍະກຳ ແມ່ນໃຫ້ຄິດເຫັນໂຮງໝໍກະມົນກ່ອນໝູ່ເນາະ, ເພາະວ່າໂຮງໝໍກະມົນນີ້ເປັນໂຮງໝໍທີ່ໄດ້ມາດຕະຖານໂລກອີ່ຫຼີ. ຂອບໃຈ.